ບົ້ງກະເອົາມາຜັດກິນພີ່ນ້ອງ. ຜັດຈົນນ້ຳແຫ້ງ ແຕ່ນ້ຳຫຼາຍ. ບໍ່ເປັນ ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ເປີດພາບມາມື້ນີ້ພີ່ນ້ອງ ກະໄດ້ຜັກພີ່ນ້ອງເອີຍເນາະ. ອັນນີ້ຊິເປັນຜັກບົ້ງເດີພີ່ນ້ອງ ປູກເອງ ແລ້ວກະປູກເອງເບິດເລີຍພີ່ນ້ອງ. ອັນນີ້ຫະ ເປັນຜັກອີ່ຕູ່ ແລ້ວກະຜັກຫອມ ຜັກຊີພ້ອມພີ່ນ້ອງ ລວມກັນ ຜັກລວມເນາະ. ອັນນີ້ຊິເປັນໄຂ່ມົດແດງພີ່ນ້ອງ ທີ່ເຮົາແຍ່ມາຫັ້ນແຫຼະ ແລ້ວກະຈົ່ງໄວ້ຢູ່ພີ່ນ້ອງ. ປ້າ ໄດ້ຫຼາຍເຕີບເລີຍມື້ນີ້ ໄດ້ຫຼາຍເຕີບ ລວມກັນເດີພີ່ນ້ອງ ກັບມົດອັນແດງຫັ້ນນະ ທີ່ວ່າເປັນແມ່ມັນນີ້ແຫຼະ ມັນຈັ່ງແຊບເດ້. ເຮົາລ້າງນ້ຳເດ້. ຜັກກະເອົາມາຈາກເຮືອນອ້າຍເດີພີ່ນ້ອງເດີ ເປັນຜັກປອດສານພິດມື້ນີ້. ຜັກທຳມະຊາດພີ່ນ້ອງ ເພິ່ນປູກໄວ້ຈົນກິນບໍ່ທັນ ເພາະວ່າຜູ້ດຽວເນາະ ບາງທີມາພີ້ມາວຽກກະມາກິນຢູ່ພີ້ຫັ້ນນະພີ່ນ້ອງ ແລ້ວກະແລ້ວ. ເຮົາຊິມາແກງໄຂ່ມົດແດງ ແລ້ວກະຊິຜັດຜັກບົ້ງໄຟແດງພີ່ນ້ອງ ຜັດຜັກບົ້ງ. ໂອ້ ດັງໄຟຖ້າຄັກປານຫຍັງພີ່ນ້ອງເອີຍ. ທາງໜ້າອ້າຍເກັ່ງເພິ່ນກະຕຳໝາກເຜັດໃຫ້ ຊິເຮັດກິນມື້ນີ້ກະໄດ້ເມນູທຳມະຊາດເລີຍ. ອັນນີ້ຊິເປັນປາແດກເຮົາຕົ້ມແລ້ວ ເພິ່ນຕຳໝາກເຜັດໃຫ້ຢູ່ທາງໜ້າ. ແກງໄຂ່ມົດຫຼາຍເຕີບ ເຮົາກະເກັບແມ່ມັນອອກພີ່ນ້ອງ. ເຮົາຊິມາແກງໄຂ່ມົດແດງພີ່ນ້ອງ. ຢ່າງແລກກະເອົາໝາກເຜັດລົງໄປກ່ອນ ໃສ່ຜັກເລັກນ້ອຍລວມ ຫຼາຍຢ່າງເລີຍ. ຊ່ວງນີ້ໄດ້ອາຫານພີ່ນ້ອງເອີຍ ຊິເຫັນແຕ່ເຮັດກິນແດ່. ພາກັນໄປອັນແຍ່ໄຂ່ມົດພີ່ນ້ອງ ແຕ່ວ່າເຮົາບໍ່ໄດ້ເຈັບໂຕເນາະ ອ້າຍເກັ່ງເປັນຄົນເຈັບພີ່ນ້ອງ ເພິ່ນເປັນຄົນແຍ່. ຕອນຊິເຂົ້າໄປນີ້ກະເຮົາເປັນຄົນເວົ້າວ່າ ຊິແຍ່ເອງດອກວ່າ ບັດເຂົ້າໄປຮອດແລ້ວກະເຮົາກະປະໄມ້ພີ່ນ້ອງ. ໄດ້ຫຼາຍເຕີບໄດ໋ພີ່ນ້ອງ ເພິ່ນແຍ່ກະເກັ່ງໄດ໋. ແມ່ເພິ່ນໂທມາຍັງເວົ້າຫຍອກວ່າ ຊິແຍ່ເປັນຢູ່ບໍ່ ຢ້ານອັນມົດແດງຍ່ຽວໃສ່ຕາ. ໄດ້ຢູ່ພີ່ນ້ອງນີ້ ໝານເປັນໝານເລີຍ. ແປັບດຽວ ເອົາເຄິ່ງດຽວພີ່ນ້ອງ ເຮັດກິນ. ແມ່ນ ຍັງຢູ່ ເຮົາກະຊິໄວ້ເຮັດກິນຢ່າງອື່ນນຳ. ເອົາເຄິ່ງໜຶ່ງ. ແມ່ນເດ້ ໝໍ້ກະພົດວ່າຢູ່ໄດ໋ພີ່ນ້ອງເອີຍ ທັນໃຈຢູ່. ໝໍ້ກະທະຄູ່ໃຈ ແຕ່ວ່າເຮົາກະເອົາໂຕໃໝ່ກວ່ານີ້ ໂຕນັ້ນກະໃຊ້ຢູ່. ໄດ້ໄຂ່ມົດມື້ນີ້ ປາແດກກະຕົ້ມຮຽບຮ້ອຍແລ້ວ ມີແຕ່ຊິເອົາລົງເລີຍແຫຼະພີ່ນ້ອງ ພົດແລ້ວເນາະ. ຫຼາຍເຕີບ. ຮັງກະບໍ່ໃຫຍ່ປານໃດພີ່ນ້ອງ ແຕ່ກະໄດ້ຢູ່ເນາະ ພໍດີ. ໃສ່ຜົງນົວ ເອົາຕົ້ມກ່ອນ. ຊິມີຕອນໝາກເຜັດແດ່ພີ່ນ້ອງ ແຕ່ກະບໍ່ໄດ້ເຜັດດອກ ເພື່ອໃສ່ຜັກອີກ. ເພິ່ນວ່າເພິ່ນຢາກກິນອັນຜັດຜັກບົ້ງພີ່ນ້ອງ ກະເລີຍວ່າຊິຜັດໃຫ້ເພິ່ນກິນ. ໄດ້ຜັກບົ້ງສົດໆມາ ບໍ່ໄດ້ໃສ່ປຸ໋ຍພີ່ນ້ອງເອີຍ. ມັນກະຊິແບບວ່າເນື້ອມັນຊິຕ່າງກັນກັບໂຕໃສ່ປຸ໋ຍ. ແມ່ນ. ໃສ່ປຸ໋ຍແລ້ວມັນຍືດໄວ. ຖ້າວ່າເອົາມາໄວ້ໃນຕູ້ນີ້ກະ ປ້າ ເປື່ອຍໄວເທົ່າໃດ ເຫຼືອງເລີຍ. ແຕ່ອັນນີ້ຫາປູກເອງ ໜ້ອຍທີ່ສຸດເພິ່ນຊິໃສ່ຝຸ່ນ ເພາະວ່າສ່ວນຫຼາຍກະບໍ່ໄດ້ຄ່ອຍໄດ້ຢູ່ເຮືອນ ໄປທາງອື່ນແລ້ວກະບໍ່ມີເວລາຮັກສາ. ປູກໄວ້ພໍໄດ້ກິນນີ້ແຫຼະພີ່ນ້ອງ ໃນເຮືອນເຮົາກະປູກໄວ້ພໍໄດ້ເກັບ ມີນ້ຳແລ້ວກະ ໄຂ່ມົດແດງ ກະມີແຕ່ອັນໃຫຍ່ໆເນາະ. ນີ້ພີ່ນ້ອງ ອັນນີ້ຊິເປັນຜັກອັນລວມຫັ້ນແຫຼະ ມີຄົບຊຸດໃນນີ້. ຫອມ ໄປເທື່ອດຽວຕູດຜັກຕັ້ງຫຼາຍ ປະໄວ້ກະແກ່ຊື່ໆ ເພາະວ່າເພິ່ນບໍ່ທັນກິນ. ກິນບໍ່ທັນ ມັນຫຼາຍ. ແມ່ນ. ມັນມີນ້ຳມີໃນທັງນັ້ນລະ ເພິ່ນຊ້ຳຊິປູກ ແຮງມັກປູກ. ປູກໄວ້ກະກິນນຳກັນ. ພໍໄດ້ກິນ ສວນຄົວນ້ອຍຫຼັງບ້ານ. ຖ້າມັນມີນ້ຳຄືທາງນີ້ກະຊິຢາກປູກຄືກັນຢູ່ພີ່ນ້ອງ ແຕ່ວ່າປູກມັນບໍ່ມີນ້ຳຫົດ. ປູກຜັກມັນກະບໍ່ໄດ້ຍາກພີ່ນ້ອງເນາະ. ຍາມນີ້ມັນແຮງເປືອງນ້ຳ ຄັນຊິປູກ. ປູກໄວ້ແລ້ວເຮົາກໍໄປຫາເຮັດວຽກຫັ້ນນະ ບັດມາແບບຍາມແລງ ຫຼືວ່າຕອນເຊົ້າຫົດເນາະ. ແມ່ນ. ກໍໄດ້ ມັນກໍເປັນຄືເກົ່າ ຖ້າວ່າເຮົາມີນ້ຳ. ນີ້ເຮົາໃສ່ຜັກລົງໄປແລ້ວພີ່ນ້ອງ. ຕິໂຕ ໂອ້ ໄຂ່ມົດ. ດຽວຜັກກະຫຍຸບຈັກໜ້ອຍ. ຫອມຖ້ວນໆ ພີ່ນ້ອງເອີຍ. ຜັກຫຍຸບແລ້ວຊິເຫຼືອແຕ່ໄຂ່. ແມ່ນ ເຮົາກໍໃສ່ນ້ຳຫຼາຍແດ່ ເພາະວ່າມັກສົດເດ້ ເຮັດຫຍັງກໍຊິໃສ່ນ້ຳຫຼາຍ. ໄດ້ອາຫານບ້ານໆເຮົາພີ່ນ້ອງເອີຍ ກໍຄືເຫັນນີ້ແຫຼະ ແຕ່ລະມື້ກະເຮັດກິນພີ່ນ້ອງ ຍາມເວັນກະທັງຍາດເຮັດວຽກແດ່ ແລ້ວກະຍາດເວລາໄປຫາແດ່ ກະພໍໄດ້ກິນຄາບໜຶ່ງ ໄປທຸກມື້ກະຍາກຢ່າງດຽວແຫຼະພີ່ນ້ອງ ນ້ຳມັນຊ່ວງນີ້ເນາະ. ແມ່ນ. ເຕີມເບິດແລ້ວ ມື້ເຊົ້ານີ້ກະຕຸກໜຶ່ງ ເຄິ່ງໜຶ່ງຫັ້ນແຫຼະ ມື້ອື່ນນີ້ຟັງເບິ່ງ. 100,000 ນັ້ນບໍ່ເຕັມຖັງ. ເຮົາກໍຟ້າວເຮັດຢູ່ ເພາະວ່າຢາກໄດ້ເງິນຊື້ນ້ຳມັນແດ່ພີ່ນ້ອງ ຢາກໄດ້ເງິນຊື້ນ້ຳມັນໄວ້. ຖ້າວ່າເງິນເຮົາທັນກໍຢາກຊື້ໄວ້ຫຼາຍເນາະ ພໍໄດ້ໃຊ້ ຊື້ໄວ້ກໍໄດ້ໃຊ້ໃນເຮືອນນີ້ແຫຼະ. ຊີມເບິ່ງກ່ອນວ່າເປັນແນວໃດ ເຜັດບໍ່ ບໍ່ຈັກ. ເຮັດກິນ ກິນເຂົ້າ. ຢາກຈາງໆ ປາແດກໜ້ອຍໜຶ່ງ ປາແດກຕົ້ມມັນຊິບໍ່ຄືປາແດກສົດໆເນາະ. ໃຫ້ມັນຟົດກ່ອນພີ່ນ້ອງ ໜ້ອຍໜຶ່ງ ຍັງບໍ່ທັນຟົດແຮງ. ມາບັດນີ້ຟົດຄັກປານຫຍັງພີ່ນ້ອງ ແກງໄຂ່ມົດ. ມາເດີພີ່ນ້ອງເດີ ອາຫານບ້ານໆເຮົາຄືເກົ່າ ມື້ນີ້ມາໃນຮອບຍາມແລງພີ່ນ້ອງເອີຍ ກະເພື່ອເຮັດກິນເນາະ. ພາມາຫິວອີກແລ້ວພີ່ນ້ອງ ໃຜເຫັນກະຄືຊິຢາກນຳຢູ່ໃດ໋ພີ່ນ້ອງ ກະເປັນອາຫານທຳມະຊາດບ້ານເຮົານີ້ແຫຼະເນາະ. ໄປຫາກະພໍໄດ້ກິນຄາບໜຶ່ງ ແລ້ວກະຊິຜັດຜັກບົ້ງແດ່ພີ່ນ້ອງເອີຍ. ເປັນແນວໃດ ພໍດີບໍ່? ພໍດີລະ. ຊີມເບິ່ງວ່າຄືຈາງເກືອ ຄືເຄັມຢູ່. ແມ່ນບໍ່? ວ່າບໍ່ນົວຄືນົວ ຄືຊິແມ່ນແບບປາແດກເຮົາ ມັນບໍ່ຢາກ ປາແດກເຮົາຊິບໍ່ໂອເຄ ເພາະວ່າເປັນປາແດກເຮົາຂົ້ວແລ້ວເດ້. ຄືຊິແມ່ນເປັນນຳປາແດກ. ພີ່ນ້ອງ ມາເດີ ມາເດີ ຜູ້ ມາກິນນົວໆນຳກັນພີ່ນ້ອງ. ຜັກກະຫຼາຍເຕີບ ຜູ້ ໄຂ່ມົດກະ ເຮັດປານໃດກະຫຼາຍໆນະພີ່ນ້ອງ ເຮົາກະໄດ້ ພໍດີແຫຼະເພິ່ນວ່າພີ່ນ້ອງເອີຍ. ມັນກະຊິຕັກເລີຍແຫຼະບັດນີ້ ຕັກຄານີ້ເລີຍພີ່ນ້ອງ ມັນຈັ່ງຮ້ອນ. ອາຫານບຳລຸງສຸຂະພາບ. ແມ່ນບໍ່? ຜັກກະປອດສານພິດເນາະ. ເອົາກະຊິອັນ ລົງອັດປາແດກກ່ອນ. ຊິຖອກໃສ່ເລີຍເດີພີ່ນ້ອງບັດນີ້. ໃສ່ນ້ຳກະຫຼາຍແດ່ເດີພີ່ນ້ອງ ເພາະວ່າເຮົາຢາກສົດ. ປາຕິໂຕ ໂອ້ ຊ່ຳຊິສົດເດີ. ແມ່ນຢູ່ບໍ່ນີ້? ຊ່ຳຊິສົດແມ່ນນີ້. ແມ່ນ. ໄປບັດນີ້ຜັດ ຊິຜັດຜັກບົ້ງພີ່ນ້ອງບັດນີ້. ລ້າງໝໍ້ມາໃໝ່ ນ້ຳແຫ້ງກ່ອນ. ແມ່ນບໍ່ກະ ໃສ່ບໍ່ເຜັດປານໃດເນາະ. ແມ່ນ. ພໍບໍ່ ຫຼືໃສ່ອີກກໍບໍ່? ໃສ່ອີກໜ້ອຍໜຶ່ງ ຜັກຫຼາຍຢູ່ ເນາະ ຢ້ານເຜັດໂພດ. ຜັດແບບສົດໆໄດ໋ພີ່ນ້ອງ ບໍ່ໄດ້ໃສ່ໝູຫຍັງເດ້. ນນີ້ກໍໃສ່ໜ້ອຍໜຶ່ງພີ່ນ້ອງ ຖ້າຢາກໃສ່ກໍໄດ້ ຖ້າບໍ່ໃສ່ມັນກໍບໍ່ແຊບ. ຜັດຜັກບົ້ງ ບໍ່ພໍຈັ່ງໃສ່ເພີ່ມ ຜັກເກັບຈ້ະ. ຫອມມາແລ້ວ. ຖ້າມັນປ່ຽນສີ ເປັນສີນ້ຳຕານພຸ້ນລະ. ແມ່ນ ລົນໃຫ້ມັນເຂົ້າກັນກ່ອນເນາະພີ່ນ້ອງ. ຜັດຜັກບົ້ງ ໃສ່ໝາກເຜັດລົງໄປໜ້ອຍໜຶ່ງ. ເຮົາກໍບໍ່ໃສ່ເຜັດຫຼາຍພີ່ນ້ອງ ມັນເຜັດໂພດ. ຜັກບົ້ງທາງອ້າຍເພິ່ນປູກພີ່ນ້ອງ ມັນກະຊິບໍ່ອັນນັ້ນປານໃດ ຮັກສາບໍ່ເຕັມທີ່ພີ່ນ້ອງ ແຕ່ວ່າກະງາມຢູ່. ສຸກແລ້ວພີ່ນ້ອງ ບັດນີ້ເຮົາກໍຊິຕັກກິນເຂົ້າແລ້ວ. ຜັດຜັກບົ້ງຮອບສຸດທ້າຍ ນ້ຳຈົນແຫ້ງເນາະ. ແມ່ນ ເຮົາຜັດແບບສົດໆນີ້ແຫຼະພີ່ນ້ອງ ແບບບໍ່ໄດ້ໃສ່ໄຂ່ ມີຢູ່ໄຂ່ສອງໜ່ວຍ ແຕ່ບໍ່ມັກປານໃດ. ອາຍເພິ່ນກ່ອນເລີຍ. ມາເດີພີ່ນ້ອງ ກິນເຂົ້າແລ້ວບັດນີ້. ໄປ ກິນເຂົ້າບັດນີ້. ມີຜັດຜັກບົ້ງ ແລ້ວກະແກງໄຂ່ມົດແດງພີ່ນ້ອງ. ໄປ ແລ້ວແລ້ວເດີພີ່ນ້ອງເດີ. ບັດນີ້ມາເດີພີ່ນ້ອງ ກິນເຂົ້ານຳກັນຄືເກົ່າ. ມາເດີພີ່ນ້ອງເດີ. ໂດຍ. ລົງມືເດ້ ລົງມືເລີຍ. ມີຜັດຜັກບົ້ງພີ່ນ້ອງ ແລ້ວກະແກງໄຂ່ມົດແດງ. ມາພີ່ນ້ອງເອີຍ ກິນສອງຄົນອີກແລ້ວ. ແມ່ເຖົ້າເພິ່ນກິນແລ້ວແລ້ວເດີພີ່ນ້ອງ. ເພິ່ນຖາມວ່າແຕ່ລະມື້ຄືບໍ່ເຫັນເພິ່ນກິນ ເພື່ອເຮົາກິນນະພີ່ນ້ອງ. ເພິ່ນກິນອີ່ມເທົ່າໃດເທື່ອ. ເພິ່ນຢູ່ເຮືອນເຮົາກໍເພື່ອມາແຕ່ວຽກພີ່ນ້ອງ. ມາເດີ. ພໍດີແຊບເນາະ. ບໍ່ແມ່ນຜັກຫວານເດີພີ່ນ້ອງ ເປັນຜັກລວມ. ຫອມບົວ ບົວຫອມປ້ອມ. ຮ້ອນໆ ພໍດີແຊບ. ເຮົາກ້ອຍເຮົາຫຍັງກິນ ເຮົາກະເບື່ອກິນຄືກັນແຫຼະ. ແມ່ນ ກິນແນວໃໝ່. ມາແກງເຄິ່ງແຊບຢູ່. ຜັກບົ້ງກະເອົາມາຜັດກິນພີ່ນ້ອງ. ຜັດຈົນນ້ຳແຫ້ງ ແຕ່ນ້ຳຄາຍ. ບໍ່ເຄີຍດົນລະ. ໄປຫາຕ່ອຍກໍພໍໄດ້ຢູ່ເດ້ພີ່ນ້ອງ ໄຂ່ມົດກະ. ຮັງໃຫຍ່ສຸດສ່ຳຕິບເຂົ້າແລ້ວ. ສອງຄົນ. ແຕ່ວ່າຫຼາຍ ໄຂ່ມັນໃຫຍ່ສ່ຳຍາມນີ້. ສົດນ້ຳ. ຜັດ ຜູ້ມັກກະຜັດໃສ່ໄຂ່ ຜັດໃສ່ໝູພີ່ນ້ອງ. ສ່ວນຫຼາຍເຮົາຊິມັກແບບຜັດລ້າໆ ຜັດລ້າ ໆ ມັນຊິແຊບ. ອີ່ຕູກໍຈົນດອກ. ພໍດີແຊບເລີຍເປັນດອກ ມັກກິນເປັນດອກໄດ໋. ຊ່ວງເຮົາໄປນະເປັນພຸ່ມເນາະ ຕອນແລງໆ ບໍ່ໄດ້ໄປຫຼາຍມື້ແລ້ວກະດອກລະ ເພິ່ນເກັບບໍ່ທັນ. ສ່ວນຫຼາຍກະປູກໄວ້ຫຼາຍຢ່າງຫັ້ນນະ ຫຼາຍກວ່າຜູ້ກິນອີກ. ແມ່ນ ມັນມີໄວ້ລະດີ ປູກໄວ້. ເຮົາກະບໍ່ໄດ້ຍາກອອກໄປທາງອື່ນ ມີແຕ່ຊື້ແນວກິນນີ້ນ້ອງເອີຍ. ປູກໄວ້ກໍຄືແນວນີ້ແຫຼະ ເຮົາແບບມີແນວມາແກງໃສ່ ມີກິນ. ຮ້ອນແຕ່ລະມື້ກະ ອ້າວ ເຖິງບໍ່ເຂົ້າ? ເຖິງ ໄດ້ແລ້ວ. ແຊບ ຮ້ອນພີ່ນ້ອງ ໄຂ່ມົດແດງກະ ໃນໄຂ່ມົດແດງນີ້ມີຜັກອີ່ຕູ ແລ້ວກະຜັກຊີ ແລ້ວກະຜັກຫຍັງອີກ ຜັກຫອມປ້ອມເນາະ ຫຼາຍຢ່າງ. ເອົາມາແກງມັນຊິມັນ. ກ້ອຍກິນກະກ້ອຍແລ້ວ ຫາມາຕອນນັ້ນ. ໄປຫາຍາມໃດກໍພໍໄດ້ຢູ່ພີ່ນ້ອງ ເບິ່ງເພິ່ນເຂົາໄປແຍ່ຢູ່ພ້ອມດຽວກັນກະ ມັນກໍໄດ້ຄືກັນ. ຖ້າໃຫ້ບາດເກົ່າເຊົາພີ່ນ້ອງ ໄປແຍ່ ໄປແຍ່ຕອນນັ້ນນະ ຄືກັດຫຼາຍແຮງເນາະ ຄໍເພິ່ນຈົນບໍ່ເປັນຕາເອົາ ມັນກັດແລ້ວມັນຍ່ຽວໃສ່. ແຊບ ຜັດຜັກບົ້ງກໍພໍດີພີ່ນ້ອງ ເຮົາກໍຜັດຫຼາຍເຕີບ. ກິນເຂົ້າຢູ່ເຮືອນພີ່ນ້ອງ ມື້ນີ້ກະມານັ່ງກິນຢູ່ພີ້ແຫຼະ ອາກາດອ້າວ ອ້າວ ພີ່ນ້ອງ ແຕ່ລະມື້ນະ ຖ້າອາກາດບໍ່ຮ້ອນນີ້ກະໄຄແດ່. ເຮົາເຮັດວຽກຍາມເວັນກະໄດ້ພັກຜ່ອນພີ່ນ້ອງເອີຍ ຊ່ວງຍາມແບບຍັງບໍ່ທັນເທົ່າໃດຊ້ຳເນາະ ແດດກ້າມາໜ້ອຍໜຶ່ງແລ້ວກະອ້າວແຫຼະ. ຕັດຟືນຕັດຫຍັງກະກາຍໄປທາງຕູບປະບົນທາງເຮືອນເພິ່ນກະ ໂອ້ຍ ສູເຮັດຫຍັງຢຸດ. ແມ່ນ ເຄື່ອງຈັກມັນກະຮ້ອນຢູ່ແລ້ວພີ່ນ້ອງ ແຕ່ເຮົາກະພັກເນາະ ເພິ່ນຢ້ານເປັນໄຂ້ເປັນຫຍັງລະ. ເອົ້າ ພີ່ນ້ອງ ຈັ່ງໃດມີແຕ່ວ່າເຮົາກະຊິຂໍໂຕໄປກ່ອນເດີພີ່ນ້ອງເດີ ຊິຂໍຈົບຄລິບກ່ອນພີ່ນ້ອງເອີຍ ຈັ່ງໃດກໍຝາກເບິ່ງຄລິບໃຫ້ແດ່ເດີພີ່ນ້ອງເດີ ຝາກຕິດຕາມເປັນກຳລັງໃຈໃຫ້ແດ່ພີ່ນ້ອງ. ຄລິບນີ້ລາໄປກ່ອນ ຂໍກ່າວຄຳວ່າສະບາຍດີ. ສະບາຍດີເດີ.